ບັນຍາກາດການຄ້າຂາຍທີ່ຕະຫຼາດເຊົ້າເດີພີ່ນ້ອງ, ຕະຫຼາດເຊົ້າບ້ານຫຼັກ 35 ເມືອງຈຳພອນ ແຂວງສະຫວັນນະເຂດ. ມື້ນີ້ກະຊິຄຶກຄື້ນແດ່ຈັກໜ່ອຍພີ່ນ້ອງ ເພາະວ່າພໍ່ແມ່ພີ່ນ້ອງເຮົາເນາະ ເພິ່ນມາກະກຽມ ຫ້າງຫາກະກຽມຊື້ສິ່ງຊື້ຂອງ ກະກຽມຫໍ່ເຂົ້າໜົມ ຫໍ່ເຂົ້າຕົ້ມ ແລ້ວກະຫໍ່ເຂົ້າ ເພາະວ່າມື້ອື່ນເຊົ້າເປັນມື້ໃສ່ບາດບຸນຫໍ່ເຂົ້າເດືອນ 10 ເພັງພີ່ນ້ອງເນາະ, ຫໍ່ເຂົ້າສະຫຼາກເດືອນ 10 ເພັງ. ບັນຍາກາດການຄ້າຂາຍ ແມ່ຄ້າມາຂາຍຂອງກະຫຼາຍພີ່ນ້ອງ, ຄັບຄາໜາແໜ້ນ ຄົນມາຊື້ສິ່ງຊື້ຂອງກະຫຼາຍຫຼາຍ, ຄົນມາຊື້ຂອງກະຄັບຄາໜາແໜ້ນພີ່ນ້ອງ, ມື້ນີ້ຫຼາຍຫຼາຍເນາະ. ນີ້ຄືລອບນອກເນາະ, ຄືວ່າທາງນອກແຖວລານຈອດລົດຕະຫຼາດເດ້ພີ່ນ້ອງ. ນີ້ເຕັມລົດຫຼາຍເດ້ມື້ນີ້, ຫຼາຍກວ່າວັນປົກກະຕິ. ມື້ປົກກະຕິກະຊິບໍ່ຫຼາຍປານນີ້ເນາະ. ຊີ້ແຫຼະພີ່ນ້ອງເຮົາ ພໍ່ແມ່ພີ່ນ້ອງ ແມ່ຄ້າຊາວຂາຍ ຕ່າງຄົນກະມີໃບໜ້າຍິ້ມແຍ້ມແຈ່ມໃສ, ແຕ່ລະຄົນຍິ້ມເປີຍເປີຍຢູ່ພີ່ນ້ອງ, ເພິ່ນໄດ້ຂາຍເຄື່ອງດີເນາະ. ຜູ້ຂ້າຜູ້ຖ່າຍຄລິບຢູ່ນີ້ກະຍິ້ມເປີຍເປີຍຄືກັນ, ມາຂາຍຂະໜົມເຂົ້າຕົ້ມຄືກັນ. ມີປີ້ງໄກ່ພີ່ນ້ອງ, ປີ້ງໄກ່ ມີທັງໄກ່ລາດ ໄກ່ຊີ ພີ່ນ້ອງເຮົາເລືອກຊື້ເລືອກຫາໄດ້, ຢາກໄກ່ລາດກະຊື້ໄກ່ລາດພີ່ນ້ອງ. ທາງໃນມັນກະຊິມີອາຫານສົດ ມີຜັກສົດທາງໃນຕະຫຼາດ.